ປັດຈຸບັນນີ້ ພະເຢຊູເຄີຍບອກມາວ່າ ນີ້ປະກາດຕົນໂລດວ່າ ຖ້າຕາບໃດຄົນລາວເຮົາບໍ່ສ້າງຊູເປີແມນ ຫຼືວ່າຊູເປີວູແມນຂອງຄົນລາວເຮົາ, ຈະບໍ່ມີຊາດໃດມາສ້າງ ນອກຈາກວ່າຄົນລາວເຮົາສ້າງເຮົາເອງໃຫ້ເປັນໂຕເດັ່ນໄດ້. ຖ້າລາວເຮົາບໍ່ຍ້ອມສີໃຫ້ລາວເຮົາ, ຈະບໍ່ມີຊາດໃດມາຍ້ອມໃຫ້ເຮົາ. ໂຕນີ້ເຮົາຄວນເຫັນວ່າຄວາມສຳຄັນຂອງສີສັນຂອງຕົນເອງນີ້ ມັນຈະມີສີຢູ່ບ່ອນໃດ. ຄືຄົນເຮົານີ້ ຂ້ອຍເຄີຍເວົ້າມາເລື້ອຍໆວ່າ ເຖິງຢ່າງໃດກໍຕາມ, ໂຕນີ້ເປັນຄຳເຕືອນ ແລະ ເປັນຄຳຂໍຮ້ອງຂອງທະວີສຸກເອງ ເຖິງໝົດທຸກໆຄົນລາວເຮົາ, ບໍ່ວ່າໃນທຸກໆມຸມໂລກ. ມີຄຳສະຕິເຕືອນໃຈອັນໜຶ່ງ ຢາກໃຫ້ພໍ່ແມ່ພີ່ນ້ອງລາວເຮົາຮູ້. ຄຳວ່າ ຝັນກ່ອນນອນ, ໄປນອນແລ້ວຈຶ່ງຝັນ, ມັນແຕກຕ່າງຢູ່ບ່ອນໃດ? ໃນອະດີດຜ່ານມານີ້ ຄົນລາວເຮົາເປັນຄົນທີ່ໄປນອນແລ້ວຈຶ່ງຝັນ. ຂໍໃຫ້ປ່ຽນຊະຄຳນັ້ນນະ, ໃຫ້ປ່ຽນມາວ່າ ຝັນແລ້ວຈຶ່ງນອນ. ຄືຫຍັງ? ມັນແຕກຕ່າງຢູ່ບ່ອນໃດ? ບຸກຄົນທີ່ສຳຄັນທີ່ບັນລຸບົດບາດອັນຍິ່ງໃຫຍ່ທີ່ສຸດໃນໂລກ, ໄລ່ມາໂລດ ອັລເບີດ ໄອນສະຕາຍ, ຊິກມັນ ຟຣອຍ ຫຼາຍໆຄົນ, ມາດຕິນ ລູເທີ ຄິງ ຈູເນຍ. ພວກນີ້ເປັນພວກທີ່ຝັນກ່ອນທຸກມື້. ຝັນຈົນເມື່ອຍ ຝັນແລ້ວເຂົາຈຶ່ງໄປນອນ. ນອນລຸກຂຶ້ນມາຝັນຕໍ່ອີກ. ຂໍຫ້າມວ່າແຕ່ນີ້ຕໍ່ໄປ ຢ່າໃຫ້ນອນຫຼັບທັບສິດຊະ, ໃຫ້ພາກັນລຸກຂຶ້ນມາ ຢືນຂຶ້ນຕໍ່ສູ້ນຳກັນ. ທະວີສຸກຜູ້ດຽວເຮັດມາໄດ້ເຖິງລະດັບນີ້ແລ້ວ, ຄວນເປັນກຳລັງໃຈໃຫ້ຍາດຕິພີ່ນ້ອງຂອງພວກເຮົາວ່າ ຄັນຖ້າຫາກວ່າພວກເຮົາເຕົ້າລວມກັນທັງໝົດທຸກຄົນນີ້ ມາເຮັດຮ່ວມກັນນີ້ ມັນຊິໄດ້ໜັງຈັກເລື່ອງ? ຄົນຜູ້ດຽວເຮັດໄດ້ເລື່ອງໜຶ່ງ, 5,000 ຄົນເຮັດໄດ້ 5,000 ເລື່ອງ. ແຕ່ວ່າສະຕໍຣີຂອງລາວເຮົານີ້ເປັນລ້ານເລື່ອງ ທີ່ຍັງບໍ່ໄດ້ມາສິດສອນໃຫ້ໂລກຮັບຮູ້ເທື່ອ. ປະຫວັດສາດຂອງລາວເຮົານີ້ມີຫຼາຍທີ່ສຸດ. ວັນນະຄະດີຂອງລາວເຮົານີ້ເດັ່ນ, ແຕ່ວ່າພວກເຮົາຍັງບໍ່ຈັກເອົາມາໝູນໃຊ້ເທື່ອ. ນີ້ຄືເປັນອາວຸດພິເສດຂອງພວກເຮົາ ທີ່ພວກເຮົາຄວນໃຊ້ປັດຈຸບັນນີ້. ແຕ່ວ່າກ່ອນຈະໃຊ້ໄດ້ ເຮົາຕ້ອງການປັນຍາ ແລ້ວກໍຕ້ອງການປະຊາຊົນໃຫ້ຄວາມຮ່ວມໄມ້ຮ່ວມມືກັນ. ບໍ່ໃຫ້ຖືກັນວ່າ ໂອເຄ ເຈົ້າບ້ານນັ້ນ ເຈົ້າບ້ານນີ້ ໄທນັ້ນໄທນີ້, ໃຫ້ເອີ້ນວ່າລາວນັ້ນລາວນີ້ຊະ. ລາວໃດກໍຕາມ, ຄຳວ່າລາວລາວເປັນລາວຄຳດຽວໂລດ. ເຖິງຢ່າງໃດກໍຕາມ, ໃຫ້ພວກເຮົາທຸກຄົນນັ້ນໃຫ້ກ້າວໜ້າໄປ, ໃຫ້ມີຄວາມສາມັກຄີກັນ. ຖ້າວ່າຕາບໃດພວກເຮົາຄົນລາວເຮົານີ້ບໍ່ມີຄວາມສາມັກຄີກັນນີ້, ພວກເຮົານີ້ຈະບໍ່ໄປຮອດໃສ. ຄົນລາວເຮົານີ້ເປັນຄົນທີ່ສະຫຼາດ ແລ້ວກໍມີການສຶກສາສູງຫຼາຍທຽບເທົ່າກັນກັບຊາດອື່ນໆຄືກັນ. ແຕ່ວ່າພວກເຮົາປັດຈຸບັນນີ້ຍັງຢູ່ກະຈະກະຈາຍກັນຢູ່, ຍັງບໍ່ໄດ້ເຂົ້າມານັ່ງຮ່ວມໃນໂຕະອັນດຽວກັນ ທີ່ວ່າ ໂອເຄ ເຈົ້າເກັ່ງຫຍັງ, ຂ້ອຍເກັ່ງຫຍັງ, ແລ້ວມີຫຍັງແດ່ທີ່ຍັງຂາດຕົກບົກຜ່ອງໃນສັງຄົມເຮົາ, ເຮົາຊິຄວນເຮັດວິທີໃດ?